ະເລີນພອນເນາະ. ນີ້ເຮົາຢູ່ເຮືອນແພນາລີ ຢູ່ເມືອງເຟືອງ ໜ້າຈະຂຶ້ນກັບບ້ານປາກງົວຫັ້ນລະ. ຮັບກິດນິມົນຢູ່ພີ້ ກໍເລີຍຖືໂອກາດມາພັກຜ່ອນ ມາ ຊິວ່າພັກຜ່ອນກໍແມ່ນ ບໍ່ມາ ອັນກໍ ບັນຍາກາດຍາມເຊົ້າເນາະ ຢູ່ນີ້ເຮົາກໍຈະໄດ້ໃສ່ບາດຈາກພໍ່ແມ່ຄູບາອາຈານທີ່ເພິ່ນບິນທະບາດ ໂດຍດຽວນີ້ເພິ່ນບິນທະບາດໂດຍການຂີ່ເຮືອ ຮັບບິນທະບາດຈາກນັກທ່ອງທ່ຽວທີ່ມາພັກຜ່ອນຢູ່ນີ້. ອັນນີ້ຄືບັນຍາກາດຍາມເຊົ້າໆ ຕົວນີ້ ຂອງວັນທີ 3. ອາຈານເພິ່ນ ໂອ້ ປາບວມ ດີ ສະແດງວ່າປາຍັງຫຼາຍ ຕົວນີ້ເຂົາເຈົ້າບໍ່ໄດ້ຫາ. ເອົາເບິ່ງທາງຫຼັງນີ້ ກໍຈະຕິດຜາ. ເຮົາພັກຫ້ອງ ນີ້ເດ້ ເຄື່ອງໃສ່ບາດເຮົາ ນີ້ແຫຼະ. ທາງຮ້ານເພິ່ນຕຽມໃຫ້ ແຕ່ນີ້ເຮົາຊິຈ່າຍ ເພິ່ນຖວາຍ ໂຍມເພິ່ນຖວາຍ ເຈົ້າຂອງເພິ່ນ ຜູ້ຈັດການເພິ່ນຖວາຍ ຜູ້ຈັດການເພິ່ນເປັນຄົນໄທເນາະ. ຄູບາອາຈານເພິ່ນມາແຕ່ພຸ້ນລະ ມາແຕ່ໃຕ້ພຸ້ນລະ ລ່ອງມາເລີຍ ຂີ່ເຮືອລ່ອງມາເລີຍ. ອັນນີ້ມາລຳໜຶ່ງລະ ລຳໜຶ່ງ ແຕ່ເພິ່ນເອົາແຕ່ເທິງກ່ອນ ເພິ່ນເອົາແຕ່ເໜືອລົງມາໃຕ້ ນີ້ເນາະ.